ກໍຕັ້ງໃຈຈັ່ງຊັ້ນລະ ພໍດີມັນມີເຫດດ່ວນ ແມ່ເຖົ້າສົມຫວັງກໍເລີຍຜິດຫວັງເລີຍ. ແບບອ້າຍເປັນຕົວແທນໜຸ່ມໄທທີ່ວ່າມາເຫັນຕົວຈິງເນາະ ແບບຊາໄດ້ມາເຫັນຕົວຈິງນີ້ ແບບເປັນຕາຢູ່ໄດ້ບໍ່? ຖ້າສົມມຸດວ່າເຮົາ ແມ່ນ ຖ້າສົມມຸດວ່າຄົນໄທມາຢູ່ລາວ ແບບເອົາເມຍຢູ່ຝັ່ງນີ້ ເປັນຕາຊິຢູ່ໄດ້ຢູ່ບໍ່? ເວົ້າເພິ່ນ ໂອ້ ມັນຂຶ້ນມານອນຢູ່ນີ້ແມ່ນບໍ່? ໂຕໃຫຍ່ກວ່ານ້ອງເພິ່ນອີກວ່າ. ສະແດງວ່າເຈົ້າເຄີຍເຫັນມາດູເດ້ນີ້ ແມ່ນບໍ່? ຄັນກ້າກໍມາ ເອົາ ຂ້ອຍຈ້າງ 100,000 ເຈົ້າມາວິດນ້ຳຫຼິ້ນນີ້ນະ ໃກ້ໆນີ້ ຂ້ອຍຊິຖ່າຍຮູບ. ເດີນທາງຕໍ່ ດຽວຊິຖ່າຍບັນຍາກາດຢູ່ໃນບ້ານຂອງເພິ່ນໃຫ້ເບິ່ງເນາະ ວ່າເປັນປະມານໃດ. ທາງກໍບໍ່ຄ່ອຍດີປານໃດເນາະ ເປັນທາງລູກລັງເດີ FC. ສຳລັບຄົນໃດທີ່ວ່າຢາກມາແຈກເຄື່ອງແຈກຂອງເນາະ ທາງບ້ານນີ້ເປັນບ້ານໂຄກກາງຍາງສູງ ຊົນເຜົ່າບຣູ ແຕ່ເປັນແຂວງສະຫວັນນະເຂດນີ້ແຫຼະ ແຖວເຊໂນ. ເຮືອນຊານບ້ານຊ່ອງກໍຊິຫຼາຍຢູ່ ແຕ່ວ່າຄົນບໍ່ຄ່ອຍຢູ່ບ້ານ. ຖ້າຈະມາແຈກເຄື່ອງ ແມ່ນແນະນຳເປັນຊ່ວງເຊົ້າໆ ແລ້ວກໍຊ່ວງແລງໆ ເພາະວ່າເຂົາເຈົ້າຢູ່ເຮືອນຢູ່ຊານ. ນີ້ກໍນັ່ງຢູ່ຂ້າງຫຼັງກັບແມ່ສົມຫວັງ ຄືເກົ່າຄືເດີມ. ສຽວໆ ຢ້ານໂທລະສັບຕົກ FC. ແມ່ນເດ້ ມາເດີ FC ກິນຕຳ ງ່ວງເນາະ ຕຳ ຕຳບັກຫຸ່ງ. ນີ້ເຈົ້າເຂົາເອີ້ນວ່າລົດຫຍັງເນາະ ອັນນີ້ FC. ນີ້ຄົນກຳລັງເລີ່ມມາ. ໂດຍ ຕອນນີ້ກໍມາຮອດວັດປ່າບ້ານດົງນ້ອຍ. ເມື່ອກ່ອນກໍເຄີຍມາຢູ່ເນາະ ແຕ່ຫຼາຍປີແລ້ວ. ຕອນນີ້ກໍຄືມາໃນຮອບ 2-3 ປີ. ເປັນວັດປ່າບ້ານດົງນ້ອຍ. ຈະພາອ້າຍເພິ່ນໄປເບິ່ງແຂ້ເນາະ. ທີ່ຈິງຢູ່ບ້ານເພິ່ນກໍອາດຈະຫຼາຍກວ່າບ້ານເຮົາອີກທຸກຄົນ, ແຕ່ວ່າໄດ້ມາທາງນີ້ແລ້ວກໍຢາກແວະເບິ່ງເນາະ. ເພິ່ນຕາມຜູ້ໃຫຍ່ເພິ່ນເວົ້າວ່າ ຖ້າວ່າມີບຸນເນາະ ບຸນຫຼາຍ ແຂ້ເພິ່ນກໍຊິຂຶ້ນມາໃຫ້ເຫັນໂຕເພິ່ນ, ແຕ່ຖ້າວ່າບຸນບໍ່ຮອດກະ ເພິ່ນກໍຈະບໍ່ຂຶ້ນມາ ປະມານນີ້. ຄົນຈີນມາລົງທຶນ ເອົາເນື້ອສະໄລນີ້ລະມາຈາກຈີນ ເນື້ອທີ່ເຂົາຝານໆແລ້ວນະ. ຖາມໄວລຸ້ນນີ້ກໍວ່ານ້ອງແກ່ຢູ່ ເດ້ ເຂົາມາກິນນີ້ ບ່ອນເຂົາຢູ່ຫັ້ນແຫຼະ. ແມ່ນ ນີ້ເດ້ ເຈົ້າອ່ານໄປຫຍັງ ອ່ານເດ້ ຈົ່ງຊ່ວຍກັນຮັກສາຄວາມສະອາດ. ເອົາ ອ້າຍຄືອ່ານພາສາລາວໄດ້ ໄດ້ເປັນບາງໝ່ອງ ຢ້ານວ່າ ນີ້ມີໝ່ອງແຂ້ບໍ່? ອ່ານດູອ້າຍ ອ່ານດູ. ຍິນດີຕ້ອນຮັບ ຖ້ຳລືສີບໍ່ນີ້ ອີ່ຫຍັງນີ້ ບໍ່ແມ່ນ ໂອ້ຍ ອ່ານບໍ່ໄດ້. ໂອ້ ເກັ່ງເນາະ ອ້າຍ ອ່ານພາສາລາວກໍໄດ້ ໄດ້ເປັນບາງອັນ. ບໍ່ແມ່ນໂຕຜູ້ ແມ່ນ ໂຕນີ້ໂຕປາບໍ່ຈັກ ປ່ອຍປາອອກໄປ. ແມ່ນແລ້ວ. ໃສນີ້ບໍ່ ໜອງແຂ້ ນີ້ ນີ້ແລ້ວ. ມັນມີແຂ້ແທ້ບໍ່? ມີແທ້ນີ້ແຫຼະ. ໂອ້ຍ ມີແທ້ມັນກໍອອກແລ້ວນີ້ ເຈົ້າລະວັງເດີ. ບໍ່ອອກເດ້ ບໍ່ອອກໄດ້ເທົ່າໃດປີແລ້ວ ເທົ່າໃດຟ້າຫຼາປີແລ້ວ. ບໍ່ ມັນຊິສວບຂາເຈົ້ານະ. ພິ່ນຢູ່ນີ້ຕະຫຼອດເລີຍ. ໂອ້ ມັນໂດດໄກຄືຫຍັງເດ້ແຂ້ ບໍ່ແມ່ນໂດດໃກ້ໆເດ້. ມັນສວບຄົນນະ. ຄະແນນອ້າຍເຫັນນະນະ ເພິ່ນຊິຂຶ້ນມາບໍ່? ແລ້ວແຕ່ຕິ. ໃຊ່ກໍ ເນນເພິ່ນວ່າແລ້ວແຕ່ວ່າ ບາງເທື່ອຮ້ອງຊື່ກໍບໍ່ຂຶ້ນມາວ່າ ຄັນເພິ່ນບໍ່ໄດ້ຂຶ້ນ. ໂອ້ຍ ບໍ່ແມ່ນນະ ແມ່ເຖົ້າມັນຊິຢູ່ຈັ່ງຊີ້ຢູ່ບໍ່? ຢູ່ຫັ້ນແຫຼະ. ຫາກ ໄປຫຼາຍພາຫຼາຍປີແລ້ວກໍຍັງບໍ່ໄດ້ໄປ. ເຂົ້າມານີ້ຄືວ່າເຢັນດີເນາະ. ມັນບໍ່ໄຕ່ບໍ່ຫຍັງໜີເລີຍວ່າຊັ້ນເຖາະ. ບໍ່. ຢ້ານ ນ້ອງ ສົ່ງອ້າຍໄປກ່ອນ. ໄປໄດ້ຊິຂັບລົດລະເມືອ. ແມ່ສົມຫວັງສົ່ງອ້າຍໄປກ່ອນວ່າ ຢ້ານເພິ່ນວ່າ. ແຕ່ວ່າມັນນັ້ນເດ້ ມາຢືນໃກ້ໆຈັ່ງຊີ້ ມັນສວບເຖິງເດ້. ມັນຊິບໍ່ວ່ອນຄືຄຸຍຄິວບໍ່? ບໍ່. ກໍເຮັດຄ່ອຍໆ ພຸ້ນຂຶ້ນມາ ຊິນອນນິ່ງ. ອັນນັ້ນ ຊິຂຶ້ນມາຢູ່ບໍ່? ບໍ່ໄດ້ຖາມຊື່ຕິກີ້ນີ້? ເອື້ອຍຖາມຊື່ບໍ່ກີ້ນີ້ນະ? ຫາດ ໂອ້ ມັນຊິເປັນນ້ຳຊຶມເນາະ. ນ້ຳຄຳ. ອາກາດດີ ແຕ່ວ່າເມື່ອຍ. ເມື່ອຍ ເມື່ອຍຂັບລົດ. ໂດຍ ຢ່າໄປຢືນໃກ້ມັນເດ້ ເຈົ້າສວບໄວປານນັ້ນເດ້. ເພິ່ນບໍ່ສວບດອກ ບໍ່ໄວປານນັ້ນດອກ. ອ້າຍຢ້ານ. ໂອ້ ຂ້ອຍເຫັນແລ້ວເດ້ ແຂ້ສວບຄົນ. ໂອ້ ມັນຊິນິ່ງຢູ່ຫັ້ນລະ ເຮົາຢູ່ໃກ້ໆບໍ່ເຫັນມັນເດ້. ບາດມັນຊິສວບວືບແປັບດຽວເດ້. ເຮົານີ້ຫຼຽວບໍ່ເຫັນມັນດອກ. ນັ່ງເຊົາເມື່ອຍກ່ອນ. ໂດຍ ວິວງາມເນາະ ທາງຫຼັງອ້າຍນະ ເບິ່ງນີ້ ເປັນນ້ຳຄຳ. ອັນນີ້ນ້ຳຊິຊຶມມາເນາະ. ໂດຍ ນ້ຳຊັບມາ. ມັນຈະມີນ້ຳຕະຫຼອດເດ້ຢູ່ນີ້ ກັບທາງຫຼັງອ້າຍໄຮ່ນານະ ກໍມີນ້ຳຕະຫຼອດ. ແມ່ນ. ຄັນບໍ່ຄິດວ່າຝົນຕົກແດງ ໆ ບໍ່ ມີນ້ຳຕະຫຼອດແຖວນີ້. ປະມານຂ້າງນີ້. ເມື່ອຍບໍ່ອ້າຍ? ເຄີຍຂັບລົດແບບວ່າໄກປານນີ້ບໍ່? ຂັບເບິດມື້ເບິດເວັນແບບນີ້? ເຄີຍ ໄປຊຽງໃໝ່ນີ້. ອໍ ໄປຊຽງໃໝ່ ແຕ່ວ່າທາງມັນດີກວ່ານີ້ ດີກວ່າລາວຫຼາຍ ແຕ່ວ່າມັນໄກ 750 ໂລ. ທຳອິດວ່າຊິໄປທ່ຽວອາດສະພອນແຫຼະ ເປັນແນວໃດຄືບໍ່ໄດ້ໄປແລ້ວ? ຢ້ານກັບມາບໍ່ທັນດ່ານ. ອໍ ມື້ວານ ດ່ານ ດຽວດ່ານເຂົາປິດກໍບໍ່ໄດ້ເມືອອີກ. ໂດຍ ມື້ວານນີ້ FC ເພິ່ນກໍລຸ້ນວ່າອ້າຍຊິພາໄປທ່ຽວທາງໃດ ເພິ່ນວ່າ ສາວວຽງວ່າຊິໄປທາງອາດສະພອນ. ກໍຕັ້ງໃຈຈັ່ງຊັ້ນລະ ພໍດີມັນມີເຫດດ່ວນ ແມ່ເຖົ້າສົມຫວັງກໍເລີຍຜິດຫວັງເລີຍ. ບໍ່ສົມຫວັງຄືຊື່ເນາະ. ແມ່ນ. ຍັງຊິມາຫຼິ້ນອີກຢູ່ບໍ່ອ້າຍ? ມາ ມີເວລາກໍມາຄືເກົ່າຫັ້ນລະ. ໂດຍ ແຕ່ໃຈຢາກໄປທາງຊາຍແດນຫວຽດນະ. ໂອ້ ຂຶ້ນທາງຈີນເຊໂປນ. ເຊກອງ ເຊໂປນ. ເຊກອງ ເຊກອງໄປທາງເຊໂປນບໍ່ອ້າຍ? ຄືຄົນລະທາງຫຼືວະ? ບໍ່ ມັນກໍມີທາງເຊື່ອມກັນຢູ່ ອັນເຊກອງມັນລາວໃຕ້ແມ່ນເດ້. ໄປຄົນລະບ່ອນ. ມາທາງທີ່ເຮົາມາມື້ນີ້ແຫຼະ ເຊໂປນກໍຊິອອກ ພຸ້ນ ຊຸມໄວລຸ້ນເຂົາມາເບິ່ງແຂ້ ຈັກແຂ້ຢູ່ໃສ ເອີ້ນມາເບິ່ງກັນນະ. ຍັງຄວນ ກາຍໄປນີ້ ບໍ່ ຂຶ້ນມາແລ້ວເຈົ້າຢ້ານໂພດ. ບໍ່ດີ ຢູ່ວ່າໄກໆ. ໂອ້ ຄັນມາແຂ້ຈັ່ງຊີ້ ເຮົາຕ້ອງເອົາເນື້ອສົດມາລ່ອມັນ ເຫັນເລີຍ. ໂອ້ ກິ່ນມັນດີຄືຫຍັງ ນັ້ນເດ ບໍ່ແມ່ນຕິ? ຮະ ບໍ່ແມ່ນ. ບັນຍາກາດເມືອງລາວກັບເມືອງໄທໂຕໃດໂອເຄກວ່າກັນ? ຮະ? ບັນຍາກາດຢູ່ລາວກັບຢູ່ໄທໂຕໃດໂອເຄກວ່າກັນ? ຢູ່ລາວກໍ ມັນກໍດີກວ່າເນາະ ມັນຕົ້ນໄມ້ຕົ້ນໄຫຼຫຼາຍ. ໂດຍ. ມັນໃກ້ກັບຈີນນຳ ຍາມອາກາດມີຄວາມກົດດັນສູງ ມັນກໍຜ່ານລາວກ່ອນບໍ່ລະ? ໂດຍ. ຍັງເຫັນບໍ່ ນ້ຳຖ້ວມລາວ ຫຼັງຈາກລາວແລ້ວຈັ່ງໄປຖ້ວມໄທ ມັນກໍຕ້ອງຜ່ານລາວກ່ອນ. ແບບອ້າຍຕົວແທນໜຸ່ມໄທທີ່ວ່າມາເຫັນຕົວຈິງເນາະ ແບບຊາໄດ້ມາເຫັນຕົວຈິງນີ້ ແບບເປັນຕາຢູ່ໄດ້ບໍ່? ຖ້າສົມມຸດວ່າເຮົາ ແມ່ນ ຖ້າສົມມຸດວ່າຄົນໄທມາຢູ່ລາວ ແບບເອົາເມຍຢູ່ຝັ່ງນີ້ ເປັນຕາຊິຢູ່ໄດ້ຢູ່ບໍ່? ເວົ້າພື້ນຄົນຢູ່ໃສກໍໄດ້ ແຕ່ບັນຫາເລື່ອງປາກເລື່ອງທ້ອງນັ້ນ ມັນຊິໄຫວບໍ່? ໂດຍ. ບັນຫາມັນຢູ່ໝ່ອງຫັ້ນ. ຫາເງິນຫາຄຳແບບໃດຊິບໍ່? ເອີ ສຳຄັນຄືເລື່ອງປາກເລື່ອງທ້ອງ ເລື່ອງກິນເລື່ອງຢູ່. ໂດຍ. ບັນຫາເຮົາ ຖ້າມັນຢູ່ລາວບໍ່ມີວຽກ ບໍ່ມີເງິນ ບໍ່ມີງານເນາະ. ໂດຍ. ວຽກງານບໍ່ມີ ມັນກໍຢູ່ບໍ່ໄດ້ແຫຼະ. ເຮັດນາໄດ້ບໍ່? ຮະ? ເຮັດນາແທນໄດ້ບໍ່? ໄດ້ ແຕ່ວ່າຊິເຮັດສູ້ຄືຄົນລາວ ສູ້ບໍ່ໄດ້. ແນວເຮັດຊົ່ວໂມງ 2 ຊົ່ວໂມງກໍເຊົາຈັ່ງຊີ້ນະ ໄດ້ຢູ່. ຈະໃຊ້ແຮງງານ ແຮງງານລົດເນາະ. ເອີ ແຕ່ວ່າຄັນຊິເຮັດຫາມລຸ້ງຫາມຄ່ຳຄືລາວນີ້ ໝົດສິດ. ເພາະລາວອອກບ້ານແຕ່ເຊົ້າແມ່ນບໍ່? ແມ່ນແຫຼະ. ພຸ້ນ ຕາເວັນຊິຕົກດິນພຸ້ນຈັ່ງເຂົ້າບ້ານ. ໂອ້ ບໍ່ໄຫວ. ຢູ່ລາວອະ ຂ້ອຍກໍເຮັດນາຄືກັນ ຂ້ອຍເຮັດເທື່ອລະ 2 ຊົ່ວໂມງ. ເຮັດຜູ້ດຽວເດ້ ນາ 10 ກວ່າໄຮ່ນີ້. ເອົ້າ ຄືເກັ່ງແທ້ບັດ? ບໍ່ເກັ່ງຈັ່ງໃດ ມັນບໍ່ໄດ້ໃຊ້ແຮງເນາະ ມີແຕ່ເຄື່ອງທຸນແຮງ ມັນບໍ່ໄດ້ໃຊ້ແຮງຄືລາວ. ເຮັດນຳບໍ່? ໃສເກາະ? ວ່າບໍ່ຈະໄດ້ຄູ່ໄປເຮັດນຳບໍ່ຊັ້ນດອກ ຫາຜູ້ແຊຜູ້ສາວໄປຢູ່ນຳເຮັດນານຳ. ຫາຜູ້ແຊຜູ້ສາວ ໂອ້ຍ ຢ່າຟ້າວໃຫ້ຄິດເຖາະຕອນນີ້ ໃຫ້ຢູ່ໄປ. ເຫັນວ່າເຮັດນາຜູ້ດຽວ ມັນບໍ່ຄືມີຄູ່ເຮັດນຳ. ກໍສະບາຍໃຈຢ່າງໜຶ່ງ ກໍສະບາຍໃຈຢ່າງໜຶ່ງ. ຄັນເອົາກໍຕ້ອງເອົາສອງຄົນພຸ້ນແຫຼ້ວເນາະ ແມ່ເຖົ້າເນາະ. ລ້ຽງໄຫວບໍ່? ເອົາສອງ ຜູ້ໜຶ່ງກໍເຮັດນາອີກຝັ່ງໜຶ່ງ ຜູ້ໜຶ່ງກໍເຮັດນາອີກທົ່ງໜຶ່ງ. ຜູ້ເປັນສາມີກໍນັ່ງຖ້າຂາຍເຂົ້າບັດເນາະ. ແມ່ນ ເຮົາເປັນຜົວກໍນັ່ງຖ້າຂາຍຢ່າງດຽວ. ຕາມທີ່ວ່າໄປເລາະໄປຫຼິ້ນຫຼາຍທ່ຽວຫຼາຍ ໄປທ່ຽວຫຼາຍໝ່ອງຫຼາຍບ່ອນນີ້ ບ່ອນໃດແບບວ່າເປັນງາມ? ທຳມະຊາດສູ້ແຂວງຄຳມ່ວນບໍ່ໄດ້ເດີ. ໂອ້. ນາກາຍ ມະຫາໄຊ ກໍແຖວເມືອງຄູນ. ໂດຍ. ເມືອງຄູນນີ້ທຳມະຊາດງາມ. ໂດຍ. ຄັນໄປທາງເໜືອກໍອີກຮູບແບບໜຶ່ງ ຄັນໄປຜົ້ງສາລີ ຊຽງຂວາງ ເມືອງງອຍ ເລີຍຫຼວງພະບາງໄປກໍອີກແນວໜຶ່ງ ຄົນລະຮູບແບບ. ແຕ່ວ່າຫຼວງພະບາງນີ້ ໄປເຫັນແລ້ວ ມັນຈະເລີນ ເປັນເມືອງທີ່ຈະເລີນ ມັນເປັນເມືອງຫຼວງເກົ່າເນາະ. ໂດຍ. ມັນຈະເລີນ ຖະໜົນຫົນທາງເຂົາເຈົ້າກໍເລີ່ມແລ້ວ. ຢູ່ເມືອງລາວນີ້ ອ້າຍນີ້ສະແດງວ່າໄປທ່ຽວຫຼາຍແຂວງ. ເອີ ມີພູເກົ້າຫຼັກນີ້ລະ ມັນເຮັດຍາກ. ຂ້ອຍເຄີຍເອົາລົດຄັນນີ້ໄປແລ້ວເດ້ ພູເກົ້າຫຼັກ ໄປແລ້ວ ລົດຄັນນີ້ລະ. ມາແຂວງສະຫວັນນີ້ຮອບທີເທົ່າໃດ? ມາສະຫວັນມາຮອບທີເທົ່າໃດ? ແມ່ນ. ມາຮອບທີສອງ ມາຮອບທີສອງ. ກະມີແຜນວ່າເທື່ອໜ້າຊິມາອີກຢູ່ບໍ່ ຫຼືໄປ? ມາ ຍາມວ່າງແລ້ວຄຶດຮອດກໍມາຄືເກົ່າຫັ້ນລະ. ຫຼືວ່າຮອດຍາມດຳນາຊິມາດຳນາຊ່ວຍແມ່ເຖົ້າບໍ່? ແມ່ເຖົ້າຊິໃຫ້ຂ້ອຍດຳບໍ່ແລ້ວ? ລາວກໍຍັງບໍ່ໝົດສິດແລ້ວ ລາວເຮັດແຕ່ຄື ຂ້ອຍດຳນາບໍ່ເປັນເດ້. ໂອ້. ເພາະວ່າຂ້ອຍບໍ່ເຄີຍດຳ. ໄປເອົາເມຍກໍລາວຍັງຊິເອົາສອງຄົນລະ ໄປເຮັດນາລາວ. ເອີ ເອົາພຸ້ນ ໄວລຸ້ນມາແລ້ວ. ເຂົາມາເບິ່ງແຂ້ ຫຼືນັດຜູ້ບ່າວຜູ້ສາວມານັດມາພໍ້ກັນ? ເອົາ ບ່ອນຫຼິ້ນແດ່ ບ່ອນຫຼິ້ນບ່ອນທ່ຽວ. ໂອ້ ແລ້ວກໍ ບ່ອນຫຼິ້ນ ເບິ່ງແຂ້ນຳ ບັນຍາກາດກໍດີເດ້ ເຢັນຄືວ່າ. ເຂົ້າມານີ້ເຢັນໆເນາະ. ໂດຍ ໄປ ແຕ່ເຮົາຊິໄປໃສຕໍ່ບັດນີ້? ແມ່ນ ໄປ ໂດຍ ໄປ ມາເບິ່ງແຂ້ກໍບໍ່ເຫັນແຂ້ຊ້ຳ ພີ່ນ້ອງເອີຍ. ໂອ້ຍ ອອນຊອນ ເຈົ້າລອງໂຕນເບິ່ງດູ ເພິ່ນບໍ່ມາໂລດ. ອ້າຍຜູ້ຮູ້ວິທີເອີ້ນແຂ້ເຮັດແບບໃດ ລອງເອີ້ນເບິ່ງດູອ້າຍ. ເອົາເນື້ອສົດ ເນື້ອສົດ ວິທີເອີ້ນນະ ເອົາເນື້ອສົດມາລໍ້ມັນ. ເພິ່ນຮຽກວ່າແຂ້ ແຂ້ເນາະ. ໂອ້ຍ ໃຊ່ໆໆໆ ໄຟພຸ້ງຂຶ້ນມາເລີຍບໍ່ຮູ້ ນີ້ໆ ໃສ ທີ່ໄຟຂາວໆນະ ນີ້ເປັນຟອດນີ້ ນີ້ ໆ ໂອ້ ນີ້ໆໆ ແມ່ນບໍ່? ຮະ? ພຸດຂຶ້ນມາຈະດີນະ ຟອດຂາວໆ ໄດ້. ອໍ ຍາມສວບມັນສວບເລັວຄືຫຍັງນີ້ເດ້. ຄັນໄປນັ່ງຍົກຍໍໄປວິດນ້ຳຫຼິ້ນຈັ່ງຊີ້ບໍ່ໄດ້ແລ້ວ. ຄັນເປັນຟອດຂຶ້ນມາຈັ່ງຊັ້ນນະ ລະວັງເລີຍ ແຂ້ມັນຊິໄປຈັ່ງຊັ້ນ. ຂຶ້ນມາໄດ້ແຂ້ ຜູ້ເພິ່ນຢາກເບິ່ງຢູ່ເທິງ. ຄັນພາໄປນະຄອນປະຖົມ ພາລາວໄປຟາມຈໍລະເຂ້ນະ. ຄັນຄວາມປອດໄພ ຍັງເບິ່ງແຂ້ຢູ່ຫາງໄມ້. ເພິ່ນຢ້ານເນາະ ຢູ່ໃກ້ໄກ ໄດ້ໃຊ້ບໍ່ຂຶ້ນມາຈັກເທື່ອຢູ່. ວ່າຄັນເຮົາບໍ່ເຜີຢູ່ ເຮົາຢືນຢູ່ຊ່ຳນີ້ ມັນສວບເຖິງເດ້. ເອົ້າ ມັນສວບ ເພາະມັນກັດໄດ້ແລ້ວ ມັນກໍດຶງລົງນ້ຳເລີຍ. ມັນແຮງຄືຫຍັງນີ້ເດ້ ໃກ້ມັນບໍ່ໄດ້ ອັນຕະລາຍ. ໃສຜູ້ສາວແຂ້ຢູ່ໃສ? ເຈົ້າເອີ້ນແຂ້ເປັນບໍ່? ພວກເຈົ້າກ້າເຂົ້າໃກ້ບໍ່ນີ້? ຢູ່ນີ້ມີແຂ້ແທ້ບໍ່ເນາະ? ໂດຍ ເຄີຍເຫັນຢູ່ບໍ່ນາງ? ເຄີຍເຫັນຢູ່ບໍ່? ມັນໂຕໃຫຍ່ບໍ່ຜູ້ສາວ? ສ່ຳໃຜ ສ່ຳເຈົ້ານີ້ບໍ່? ໃຫຍ່ກວ່າ ປາ ຮະ? ໃຫຍ່ກວ່າ ໃຫຍ່ກວ່າ. ສ່ຳເຈົ້າມັນສວບເທື່ອດຽວກໍດາກຊິບໍ່ຂາດພຸ້ນບໍ່? ຫຼາຍ ມີຫຼາຍໂຕ. ໂຕດຽວ. ມັນຍາວຂຶ້ນມານອນຕາມທາງເຕັມເລີຍ. ໂອ້ ມັນຂຶ້ນມານອນຢູ່ນີ້ແມ່ນບໍ່? ໂຕໃຫຍ່ກວ່ານ້ອງເພິ່ນອີກວ່າ. ສະແດງວ່າເຈົ້າເຄີຍເຫັນມາດູເດ້ນີ້ ແມ່ນບໍ່? ຍາມກາງຄືນເຈົ້າກໍລອຍມາເດ້ນີ້. ບໍ່ດອກ ບໍ່ແມ່ນຈັ່ງຊັ້ນ. ເຈົ້າມາ ຄັນບໍ່ມາເບິ່ງແຂ້ບໍ່ໄດ້ມາບໍ່ໄດ້. ຄິດວ່າມາຈອບເບິ່ງແຂ້ບໍ່ແມ່ນບໍ່? ສາວນັກຮຽນ. ໂອ້ ນີ້ເດ້ ເຂົາເຈົ້າມີຕາຂ່າຍກັ້ນຢູ່ ຖ້າບໍ່ມີມັນໄປເບິດແລ້ວ ມັນບໍ່ຢູ່ເດ້ນີ້. ຂອງແມ່ນແຫຼະ ແມ່ນ ເພິ່ນມີຕາຂ່າຍເຫຼັກກັ້ນຢູ່ເນາະ. ເນີ້ຍ ເຮົາກໍເຫັນ ສ່ຳນີ້ຢູ່ບໍ່? ຢູ່. ຊ່ວງມັນຊິກະດຶກອອກບາດດຽວແທ້. ຖ້າຢູ່ໃນນ້ຳມັນກະດົກສູງ. ແຕ່ຢູ່ດິນຈັ່ງຊີ້ມັນຂຶ້ນບໍ່ໄດ້ສູງ. ດຽວນີ້ມັນເຄີຍມານອນບໍ່ນາງ ເຈົ້າວ່າ? ໂອ້ ເຈົ້າວ່າແມ່ນໃຜ? ບ່ອນເປັນແປນນີ້. ມາ ຜູ້ສາວເຈົ້າມານັ່ງນີ້ ຂ້ອຍຊິຖ່າຍຮູບເຈົ້ານີ້ມາ ມານັ່ງຮິມສານີ້ເດີ. ກ້າບໍ່? ຮະ? ຄັນກ້າກໍມາ ເອົາ ຂ້ອຍຈ້າງ 100,000 ເຈົ້າມາວິດນ້ຳຫຼິ້ນນີ້ມາໃກ້ໆນີ້ ຂ້ອຍຊິຖ່າຍຮູບ ຍາມແຂ້ສວບມາ ຂ້ອຍກໍຊິຖ່າຍນະ. ເອົາ ຂ້ອຍຈ່າຍເລີຍ 100,000 ໃຜກໍໄດ້ສອງຄົນນີ້. ສອງຄົນ 200,000 ເອົາ ຜູ້ລະແສນເອົາ. ແຕ່ວ່າຕ້ອງໃຫ້ແຂ້ໂດດມາຊະກ່ອນເດ້ ຂ້ອຍຖ່າຍຮູບຈັ່ງຊິຈ່າຍ. ຄັນແຂ້ບໍ່ໂດດບໍ່ໄດ້ເງິນບໍ່? ບໍ່ ບາດ ແຂ້ໂດດຈັ່ງຊິໄດ້ເງິນ. ເພາະວ່າອ້າຍບໍ່ເຫັນແຂ້. ອ້າຍບໍ່ເຫັນແຂ້ ເຫັນແຕ່ເຈົ້າ. ຄັນມັນສວບຂຶ້ນມາ ພວກເຈົ້າບໍ່ໄດ້ຜົວແນ່ນອນ. ກໍຍັງບໍ່ຂຶ້ນມາ ຊິຫຼົບມັນບໍ່ທັນ. ອ້າຍວ່າຕ້ອງເອົາເນື້ອສົດ. ບຸນສີ່ຄົນບວກໂຄ້ງກັນຍັງບໍ່ຂຶ້ນມາ. ຮ້ອງແບບໃດ? ຮ້ອງໃຫ້ເບິ່ງເດີ. ແມ່ເຖົ້າກະຊິກິນຈັກກິໂລກໍເນື້ອຍ່າງ. ໂອ້ຍ ບໍ່ຮອດໂລດອກ. ຮະ? ຈັກແລ້ວ ກິນສົມຢາກແລ້ວເນາະ. ບໍ່ເບິດໂລ ຊື້ສົມພອນຕິ? ບໍ່ເບິດ. ເບິດນຳເຮືອນນະ ເຄີຍຊື້ເມືອກິນແຕ່ເກົ່າກໍມີແຕ່ໂລໜຶ່ງ. ວ່າ ເບິດສີ່ຄົນຫ້າຄົນໃນເຮືອນ. ຜູ້ສາວຂໍເຟສແດ່. ຂ້ອຍຊິໄປເອົາໄປແຈກ. ພາກັນຮຽນຢູ່ ມ.ໃດລະ? ມ.2 ຜູ້ບ່າວມີຈັກຄົນແລ້ວ? ສອງຄົນ. ແມ່ ມຶງເທື່ອຂຶ້ນ ມ.7 ກໍຊິບໍ່ເປັນ 20 ພຸ້ນຫວາ. ອັນນີ້ເປັນບ່ອນທີ່ວ່າແຂ້ຢູ່ເນາະ ແຂ້ໜຶ່ງໂຕ ຫຼືວ່າໜຶ່ງຕົວ. ຫາງກຸດບໍ່? ບໍ່ໄດ້ກຸດຫວາ? ເອົາ ມັນຊິຂຶ້ນຍາມໃດເຫັນຄົນ? ໂອ້ ມັນຊິງຽບເດ້ ຄັນເຫັນຄົນຈັ່ງຊີ້ ຊິນິ່ງເລີຍ. ຄືຢາກຄືແຂ້ຫາຍໃຈຕິ. ມາໄດ້ ມາຖ່າຍຮູບກັບຜູ້ສາວນີ້. ມາແມ່ ແຕ່ວ່າຄັນເຫັນຄົນຍ່າງໄປ ມັນຊິຖອຍລົງເດ້ ມັນຊິມຸດ. ບາດເຮົາໄປໃກ້ໆ ມັນໄດ້ຫຍັງວະ ນີ້ສວບເລີຍ. ແມ່ນ. ນັ້ນແໝ ຂ້ອຍລືມເບິ່ງ ຂອງແມ່ນມັນບໍ່ໜີນະແໝ. ນັ້ນ ອີຫຍັງ? ເຂົາມີຕາຂ່າຍ. ໂອ້ ນັ້ນ ເພິ່ນອ້ອມໄວ້ເນາະ. ໂອ້ ງຽບໆ ມັນເຄີຍຂຶ້ນມານອນເນາະ. ເຄີຍ ເຄີຍ. ນີ້ກໍຈະມາເບິ່ງຕະຫຼອດນີ້ ເຂົາຮູ້. ຄັນມີຄົນມາຈັ່ງຊີ້ ມັນບໍ່ຂຶ້ນດອກ. ອ້າວ ຂຶ້ນໄດ້ ວ່າຢາກຂຶ້ນກະ. ຕະກີ້ມີອັນສະພານເດ້ ສະພານໄປຕົງກາງ ມັນຂຶ້ນມານອນຕົງກາງສະພານເລີຍ. ອັນນີ້ເພແລ້ວບັດ. ໂອ້ຍ ບໍ່ເຫັນຊ້ຳນ້ອຍ. ສົງໄສຕ້ອງພາຜູ້ສາວມາເບິ່ງຈັ່ງເຫັນ. ໃສກ່ອນ? ພາຜູ້ສາວມາເບິ່ງຈັ່ງເຫັນ. ຜູ້ສາວທາງໃດແລ້ວ ຊິຕາບອດມາ. ຄັນເວົ້າຜູ້ສາວຕາບອດ. ນີ້ນ້ອງຫຍັງນໍ? ເດີນໄປເດີນມາກໍເໜື່ອຍ. ຂັບລົດຮອດບ້ານບໍ່ນໍແລງ? ຄືບໍ່ພັກມຸກດາຫານອ້າຍ? ຊິເປັນ ມື້ເຊົ້າກໍຂັບຮອດບ້ານເລີຍ. ຄຳໄຊນອນຫັ້ນ. ໂອ້ ຕ້ອງໄປຮອດແຕ່ເຊົ້າ. ໄກບໍ່ອ້າຍ ຈາກມຸກດາຫານ? ຈາກເຊໂນໄປກໍປະມານ 150 140. 140 ຫຼັກ. ຂໍແຕ່ວ່າທາງດີເນາະ ຢູ່ພຸ້ນ. ເອີ ແຕ່ວ່າທາງມັນດີຫັ້ນນະ. ຄັນທາງລຸກລັງຄືບ້ານນີ້ກະ ຜູ້ບ່າວກັບຜູ້ສາວ. ແມ່ນ. ນັດກັນມາ. ອ້າຍຄືຮູ້ວ່ານັດກັນມາ? ພວກເຈົ້າຄືກັນກັບບ້ານຂ້ອຍແທ້. ມີຜູ້ບ່າວແລ້ວເດ້ ມ.1 ມ.2 ຢູ່ບ້ານ. ມັນເປັນສະຖານທີ່ທ່ອງທ່ຽວແຫຼະ ເຂົາເຈົ້າ ຢູ່ລາວຄືກັນບໍ່? ຊິຄືກັນນະ. ມານັ່ງຫຼິ້ນເຢັນໆ. ໂອ້ ແມ່ເຖົ້າຂ້ອຍຄືດຸມໆໄປຜູ້ດຽວ ເປັນຕາເມື່ອຍຫຼາຍເດີ. ຕອນຊ່ອງລະຍ່າງ ຕອນກັບ ເພິ່ນຢາກເຂົ້າຫ້ອງນ້ຳຈ້ະ. ຊິເຂົ້າໄດ້ບໍ່ໂຕນະ? ບໍ່ແມ່ນໂຕນີ້ບໍ່? ໄດ້. ຢ້ານວ່າຂອງອັນຍາຄູບໍ່? ອັນນີ້ຫ້ອງນ້ຳນີ້. ກິນເບຍໃນວັດບາບບໍ່? ຮະ? ເອີ ເໝີຍ. ຮະ? ໂອ້ ໂອ້ ອັນ ບຸນປຽງ ກິນເບຍກະປ໋ອງໃນວັດ ພະບໍ່ຮູ້ເດ້ເນາະວ່າເປັນປ໋ອງເບຍເນາະ. ຢູ່ທີ່ໃຈ. ຢູ່ທີ່ໃຈ. ຖ້າໃຫ້ນ້ອງຕອບຕົງໆ ກໍຄືຢູ່ທີ່ໃຈ. ອ້າຍສຸດຍອດ ເກັ່ງໆ. ຂັບລົດເບິດມື້. ຄັນພວກຂ້ອຍໄດ້ຄວາມຮູ້ເດີ ຮ້ານຄ້າຄຳຢູ່ລາວນີ້ ໂດຍ ເຂົາຊິມີເຄື່ອງວັດເປີເຊັນທອງຢູ່. ເຈົ້າ ສົມມຸດເຈົ້າເລືອກເສັ້ນໄດ້ແລ້ວ ປາກພໍ່ຄ້ານັ້ນວ່າ ແມ່ຄ້ານັ້ນວ່າ 99 ຢູ່. ຄັນ 99 ເອົາເຂົ້າເຄື່ອງວັດ ໂດຍ ເຮົາຈັ່ງຕົກລົງຊື້ ມັນຊິຂຶ້ນເປັນເປີເຊັນເທົ່າໃດຊອງ. ຄັນເປີເຊັນຂຶ້ນ 90 95 96 ຂຶ້ນໄປນະ ຄຳແທ້ອັນນັ້ນ. ໂອ້ ພວກເຈົ້າຢ່າໄປເຊື່ອຮ້ານຄຳເດ້ ຕົວະເປັນຄືຫຍັງນີ້. ເອົ້າ ອ້າຍຄືຮູ້ ອ້າຍກໍສັງເກດຕິ? ບໍ່ວ່າ ບອກທຸກຄົນນັ້ນລະ. ໂດຍ. ຮ້ານຄຳເລ່ຫຼ່ຽມຫຼາຍຄືຫຍັງເດ້. ຫ້ອງນ້ຳຄືວັງເວງແທ້ທາງ. ໄປເຂົ້າຫ້ອງນ້ຳກໍໄດ້ ດຽວຂ້ອຍຊິຍ່າງໄປນັ່ງຫຼິ້ນ.